ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຢູ່ທາງຊ່ອງຢູທູບເນາະ. ມື້ນີ້ກະ ຂ້ອຍກະໄດ້ເຮົາມາປ່າເນາະ ຊິມາໃຫ້ເບິ່ງປ່າໄມ້ທີ່ອຸດົມສົມບູນ ຂຽວງາມ ບໍ່ວ່າຈະເປັນປ່າຕົ້ນໂກ້ຍບໍ ປ່າຕົ້ນໄມ້ເຍີ ກະຍັງຫຼົງເຫຼືອໄວ້ຢູ່ພໍ່ແມ່ພີ່ນ້ອງ ເພາະວ່າມັນຢູ່ສູງ. ເຮົາແນມລົງໄປທາງລຸ່ມພຸ້ນ ເຮົາຈະເຫັນບ້ານເຮືອນປະຊາຊົນແບບ ນ້ຳກຳລັງຖ້ວມແຖວໄຮ່ນາ. ນີ້ ຝົນກະຕົກມາເລື້ອຍໆ ພໍ່ແມ່ພີ່ນ້ອງ. ຕາເວັນຕົກຂ້າງນີ້ຄືກັນ. ໄປ ພາຍ່າງໄປເບິ່ງ. ຕົ້ນໄມ້ໃຫຍ່ກະຫຼາຍຢູ່ໃດ໋. ຍັງເຫຼືອຕົ້ນໄມ້ໃຫຍ່ໄວ້ ໄດ້ເຫັນຢູ່. ມື້ນີ້ເຮົາກະມາເທິງພູເນາະ ມາສີດຢາ ພໍ່ແມ່ພີ່ນ້ອງ ສີດຢາຂ້າຫຍ້າ ສີດຢາຂ້າເພ້. ໂອ້ ຂິວ ຂິວ ໂຄດຂິວແຮງເລີຍ ຂິວຈົນຂຶ້ນໄສ້ເລີຍເນາະ ຂິວຈົນຂຶ້ນໄສ້ ພໍ່ແມ່ພີ່ນ້ອງ. ຢູ່ພຸ້ນນີ້ໄວ້ ມັນຂິວຢາແຮງ. ຫັ້ນເຈີກະບໍ່ໄດ້ ຫັ້ນເຈີກະແບບມັນມີແຕ່ກິ່ນນັ້ນນະເຂົ້າໄປ. ນ້ຳມັນຊິໄຫຼມາແຕ່ພູເດ້ນີ້ ສາຍນ້ຳຕາມແຄມທາງເຂົາເດ້. ເຂົາທາງໃໝ່ເດ້ທຸກຄົນ ທາງໃໝ່ເຂົາເຮັດໄຮ່ເນາະ ໄຮ່ປູກໝາກກະເພ. ຕົ້ນໄມ້ໃຫຍ່ກະຍັງຢູ່. ໂອ້ ກົກໄຮ່ກົກນັ້ນຄືຊິມີນົກເນາະ. ມີນົກຫຼາຍ ແຕ່ວ່າຢູ່ທາງນີ້ໄມ່ມີໂຕແລນເດີ້. ອັນນີ້ຄືຢູ່ທາງອາສາພອນເນາະ ໂຕແລນບໍ່ມີເນາະ ມີແຕ່ໂຕກະທາງ. ໂຕກະທາງມີ ຖາມພໍ່ລຸງເນາະ ເພິ່ນວ່າມີຢູ່ ເພິ່ນຜູ້ໄປຫາລ່າສັດເດ້ທຸກຄົນ. ແຕ່ວ່າເພິ່ນກະມີຄ່ອຍສະບາຍແດ່ ກະເລີຍໄມ່ໄດ້ພາກັນຂຶ້ນມາເນາະ. ທີ່ຈິງເພິ່ນຊິພາໄປຫ້າງແຮ້ວຢູ່ ເພິ່ນບອກວ່າຊິພາໄປຫ້າງແຮ້ວ ແຕ່ເພິ່ນກະມີສະບາຍແດ່ ກະເລີຍໂປດກະຕົນກະໂຕ ເພິ່ນກະເລີຍໄມ່ໄດ້ພາໄປ. ເຮົາກະເລີຍໄມ່ໄດ້ຖ່າຍຄລິບໃຫ້ເບິ່ງນະທຸກຄົນ ມີແຕ່ຢາກໄປຕະຫຼອດເນາະ ແຕ່ໄມ່ໄດ້ໄປ. ໂອ້ ເນາະ ນີ້ ທາງເຮັດສວນເຮັດໄຮ່ເນາະ ແຕ່ກະຍັງມີປ່າຕຶບຢູ່ ປ່າແບບເປັນບາງບ່ອນຊື່ໆນະ. ເຂົາຈົ່ງໄວ້ ແຖວນີ້ເຂົາກະທາງໝົດແລ້ວ. ອັນນີ້ເປັນທາງລົດເນາະ ທາງລົດຟອດ ທາງລົດຟອດຂຶ້ນທຸກຄົນ. ວ່ານ້ຳມັນຈະໄຫຼມາຕາມນີ້ ເທິງຂຶ້ນໄປອີ່ຫຼີທຸກຄົນ. ມື້ນັ້ນຂຶ້ນໄປປູ້ນ ຢູ່ສູງໆ ໂຄດສູງເລີຍຂຶ້ນໄປ. ອັນນີ້ລົດຟອດເຂົາຂຶ້ນມາທາງນີ້. ເຂົາຂຶ້ນໄດ້ເຊີນະທຸກຄົນ ລົດຟອດເນາະ. ຖ້າເປັນລົດໄຖນີ້ກະຄືຊິຂຶ້ນຍາກຢູ່ແຫຼະ ຕ້ອງໄດ້ໃຊ້ວິນຂຶ້ນແຫຼະ. ປະມານນີ້. ໂອ້ ນ້າບ່າວເພິ່ນກະຍັງສີດຢູ່ ມາກັບນ້າບ່າວ ຢູ່ກັບນ້າບ່າວສອງຄົນ. ຂ້ອຍແມ່ກະຂຶ້ນໄປກ່ອນ ເຂົາລົງໄປກ່ອນເນາະ ລົງໄປປູກໝາກກະເພກ່ອນ ເຮົາກະເລີຍສີດຢາແລ້ວ ເຮົາກະຊິລົງໄປຕາມຫຼັງວ່າຊັ້ນ. ເຮັດເລີຍແບບ ອັນນັ້ນຢາກະດອກ ຂິວຢາ ວິນມາໂທນີ້ ຂຶ້ນໄສ້ພ້ອມ ປວດຮາກເນາະທຸກຄົນ. ມີເຄີຍສີດຈັກເທື່ອເລີຍເດ້ ຢາຂ້າເພ້ນີ້ ແລ້ວກະສີດຄັ້ງແລກ ຂິວແຮງ ຕໍ່ແສງແດດ. ກາງຄືນນີ້ງຽບກິບເລີຍທຸກຄົນ. ກົກເລີຍວ່າກົກມະແງວບໍ່ ແດງໆ. ຢູ່ພີ້ອາກາດດີຢູ່ ແຕ່ວ່າເພື່ອຊິຍ່າງຂຶ້ນມາໄດ້ນີ້ກະໄກສົມຄວນ ພໍ່ແມ່ພີ່ນ້ອງ ແບບມັນສູງຫັ້ນນະ ມັນສູງ ມັນຊັນຂຶ້ນມາເລີຍເດ້. ເອົາລົດຈັກມາກະເອົາມາຍາກ ເພາະມັນເປັນຫ້ວຍ ເປັນຫ້ວຍແບບຫ້ວຍເລິກ ແລ້ວກະຂຶ້ນສູງ ແລ້ວກະມີຂຸມ ມີອັນນີ້ ແບບນີ້ຈະຄືສະພາບເລີຍ. ໄປຍາກມາຍາກຫຼາຍ ເອັຟຊີທຸກຄົນເນາະ ກະເພື່ອຫາເງິນຫາຄຳຫັ້ນແຫຼະ. ອັນນີ້ກະມາລອງເຮັດໂຊນໝາກກະເພນຳປ້າເບິ່ງເນາະ ມີຮູ້ວ່າຊິໄດ້ຮັບຜົນໄດ້ຮັບອັນນີ້ບໍ່. ກະຖ້າຕິດຕາມເບິ່ງທຸກຄົນ ອີກປະມານ 10 ປີຂ້າງໜ້າ ເຮົາກະເລີ່ມປູກປີ 2025 ເນາະ ເດືອນ 6 ເດືອນ 7 ປະມານນີ້. ກະສີດປຸຍສີດອັນນີ້ກະຕ້ອງໄດ້ເຮັດເອງໝົດນະທຸກຄົນ ໄມ່ໄດ້ຈ້າງເນາະ. ນັ້ນແຫຼະ ກະຢ້ານແຕ່ສີດຢາເລີຍທຸກຄົນ ອັດປ່າອັດອັນນີ້ກະ ບໍ່ຮູ້ວ່າມັນຊິຢູ່ບໍ່ ຫຼືວ່າແນວໃດ. ຈະເບິ່ງນຳກັນ ບັນຍາກາດດີຫຼາຍ ໄປທາງພຸ້ນກະພູອ້ອມໄວ້. ເພິ່ນເລີຍແນ່ນອນທີ່ເຄີຍວ່າ ເຮັດສວນຕົ້ນໝາກກາເຟ ຢູ່ໄທມີບໍ່ທຸກຄົນ ຕົ້ນໝາກກາເຟ? ຂ້ອຍກະມີແນ່ເຈີເນາະ. ອັນນີ້ມີແຕ່ເຂົາຈະປູກຕົ້ນໝາກກາເຟໝົດເລີຍໄດ໋ ອ້ອມຮອບ. ເພາະແລ້ວນີ້ແຖວເຂດປາກຊ່ອງແດນນານີ້ຈະເນັ້ນປູກໝາກກາເຟເນາະ ໝາກກາເຟນີ້ຫຼາຍ ເຮັດສວນເຮັດໄຮ່. ບາງຄົນເຂົາໄມ່ມີໄຮ່ມີນາ ເຂົາກະເຮັດໄຮ່ໃສ່ເຂົ້າເນາະ. ບາງຄົນເຂົາໄມ່ມີນານະ ເຂົາກະເຮັດໄຮ່ເອົາ. ຢູ່ເທິງສູງໆພຸ້ນກະເຂົາປູກຄືກັນເດ້ທຸກຄົນ ປູນ ເຫັນບໍ່? ປູກຄືກັນ. ອັນນີ້ສີດຢາຂ້າເພ້ນີ້ກະຈະສີດໃສ່ແຕ່ບ່ອນນັ້ນນະ ບ່ອນມັນເປັນຕົ້ນເນາະ ສີດໃສ່ຕົ້ນມາເລີຍ ສີດຈີດໆໆໃສ່ນະທຸກຄົນ. ຈາກນັ້ນເຮົາກະຊິໄດ້ຍ່າງລົງລະ. ຕິດຕາມເບິ່ງຕອນຕໍ່ໄປເນາະ ຕອນເຮົາຍ່າງລົງໄປທຸກຄົນ ວ່າຊິໄກສ່ຳໃດ. ກະຄືເຫັນໃນຄລິບຫຼາຍໆວິດີໂອທີ່ຜ່ານມາແຫຼະ ເພາະວ່າລົງຄລິບກະລົງຊ້າແດ່ ບາງເທື່ອກະລົງເລນມື້ ລົງແຕ່ວັນພະຫັດກະດົນໂພດເນາະ ເງິນມີເຂົ້າທຸກຄົນ ເງິນມີເຂົ້າເປັນທິດກະຍັງມີເຂົ້າຮອດພໍເລນ ກະເລີຍປ່ຽນມາລົງວັນເວັ້ນວັນເອົາເນາະ. ກະຕໍ່ໄປບ່າວບັງກະຈະລົງທຸກວັນ ເພາະວ່າບ່າວບັງກະຈະຫາຖ່າຍຄລິບສຳລອງໄວ້ນະທຸກຄົນ. ວ່າຊ່ວງນີ້ກະບໍ່ຄ່ອຍໄດ້ໄປເຊີ ພໍ່ແມ່ພີ່ນ້ອງເອີຍ ກະເລີຍໄມ່ໄດ້ຖ່າຍຄລິບໃຫ້ເບິ່ງ. ນີ້ແຫຼະ ມີແຕ່ບັນຍາກາດເຂົ້າປ່າເຂົ້າດົງແບບນີ້ ມັນກະ ມັນໄມ່ເປັນຕາຖ່າຍໃຫ້ເບິ່ງນະທຸກຄົນເນາະ. ບາງຄົນບາງທ່ານກະອາດຈະເຄີຍເຫັນແບບນີ້ມາແລ້ວ ໂອ້ຍ ຈັກຊິຖ່າຍໃຫ້ເພິ່ນເດ້ ບ່າວບັງເອີຍວ່າ ມີຢ່າເຫັນເດ້ ບາງຄົນກະວ່າ ບາງຄົນກະວ່າຢ່າເຫັນແບບໄປຫາລ່າສັດ ໄປຫານັ້ນພຸ້ນແຫຼະເນາະ ວິຖີຊີວິດຊາວບ້ານ ຫາຢູ່ຫາກິນພຸ້ນແຫຼະ. ແຕ່ບ່າວບັງພັດມີໄດ້ຄ່ອຍຖະໜັດ ມີເກັ່ງທາງດ້ານຫາກິນນະທຸກຄົນ ເກັ່ງແຕ່ການທ່ຽວປ່າ ເຮົາປ່າຊື່ໆເນາະ. ໂອ້ຍ ນ້ຳໄຫຼລົງມາຄັກອີ່ຫຼີ. ຕອນນີ້ກະເວລາກະ 4 ໂມງແລ້ວເດ້ພີ່ນ້ອງ 4 ໂມງ 5 ໂມງນີ້ເຮົາກະຈະໄດ້ລົງໄປແລ້ວ ເພາະວ່າຍັງອີກປະມານເຕົ້າໜຶ່ງກະແລ້ວນະ. ນີ້ເຕົ້າໜຶ່ງກະແລ້ວ ເພາະມັນທົນໄມ່ໄດ້ແຕ່ຄິວຢາ ຂ້ອຍມັນຄິວຢາຫຼາຍ ຂ້ອຍກະເລີຍແບບມີໄວເນາະ ຂ້ອຍມາລີ້ນັ່ງຢູ່ປ່າພີ້ ເພິ່ນວ່າເພິ່ນສີດຖ້າ. ເປັນຮ່ອງເປັນຫ້ວຍ ນ້ຳເພິ່ນຕົກທຸກມື້ເນາະ ຕອນເວລາບ່າຍໂມງນີ້ ບ່າຍໂມງຫາ 2 ໂມງ ຝົນຈະຕົກຂອງທຸກໆວັນເລີຍທຸກຄົນ. ແລ້ວກະຝົນຕົກ ຝົນຕົກແລ້ວກະເຮັດໃຫ້ສາຍນ້ຳທີ່ໂຕ່ງມາໄວ້ກິນໄວ້ໃຊ້ຫັ້ນກະຫຼຸດເນາະ. ແລ້ວກະເຮົາເຮັດວຽກນີ້ກະໄດ້ເຮັດວຽກແຕ່ຕອນເຊົ້າ ແລ້ວກະເລີ່ມລົງມາອີກກະຕອນ 3 ໂມງ 4 ໂມງ ປະມານນີ້. ຝົນມັນຕົກແບບຕົກແຮງນະທຸກຄົນ ຕົກຢູ່ພູ. ຖ້າມັນມີນ້ຳໝອກ ມີໝອກຂຶ້ນແຖວອັນໂງ່ນຫີນແຖວເທິງພູນີ້ແຫຼະ ເລີ່ມແລ້ວ ເລີ່ມຝົນຊິຕົກແລ້ວຕອນນັ້ນນະເນາະ. ປະມານອີກ 10 ນາທີ ຖືວ່າມີຝົນມາເລີຍ ມີຝົນເປັນໂງ່ນເປັນໂງ່ນມາ ແລ້ວກະຕົກມາເລີຍເນາະ ຕາມສັງເກດເບິ່ງ. ບັນຍາກາດກະດີແຮງທຸກຄົນ. ແຖວນີ້ນົກ ໜູ ໜູກະພໍໄດ້ກິນຢູ່. ເຫັນບໍ່ ຄືຊ່ວງເຮົາມາເກັບໝາກກາເຟນະ ໄດ້ຖ່າຍໃສ່ກະລັບ ພໍໄດ້ກິນຢູ່ໜູກະ ເຊີກະ ບາງມື້ກະຖືກ ມື້ລະໂຕສອງໂຕນະ ບາງມື້ກະມີຖືກຊ້ຳ. ເປັນປ່າແບບນີ້ເລີຍທຸກຄົນ. ອັນນີ້ເຂົາຈະຈົ່ງໄວ້ຢູ່. ໂອ້ ໄມ້ໂຕນີ້ໃຫຍ່ແຮງເລີຍ ປາຍກຸດເລີຍ. ເຫັນວ່ານ້ຳມັນຈະໄຫຼລົງຕາມນີ້ ນ້າບ່າວເພິ່ນໜ້າຈະສີດແລ້ວໝົດແລ້ວ. ອ່ະ ຊິວ່າຊ່ຳນີ້ແຫຼະ FC ທຸກຄົນ ກະຝາກຕິດຕາມວິດີໂອໃນຕອນຕໍ່ໄປເນາະ ວ່າ ວ່າຊິໄປເສີເນາະ. ກໍຕິດຕາມເບິ່ງພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ. ຂ້ອຍກໍຈະຖ່າຍຄລິບວິດີໂອໃຫ້ເບິ່ງເນາະ. ຊ່ຳສາວຂ້ອຍໄດ້ມື້ວານ ໄດ້ກັບມື້ສະຫວັນນະເຂດເນາະ. ອ່ະ ສ່ຳນີ້ລະທຸກຄົນ ບາຍບາຍ ສະບາຍດີພີ່ນ້ອງ ບາຍ. ບາດນີ້ ຕົ້ນກ້ວຍນີ້ກໍຫຼາຍເດ້ນີ້ ໄປ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.